ສະບາຍດີນ້ອງໆ, ມື້ນີ້ຈະມາຕໍ່ຢູ່ໃນບົດທີ 9 ເຊິ່ງຢູ່ໃນບົດທີ 9 ນີ້ ເຊິ່ງຢູ່ໃນຊັ້ນ ມ.5 ບົດທີ 9 ນີ້ ຈະເວົ້າເຖິງຄວາມແຮງຮູດຖູ ແລະ ຄວາມແຮງເຄົ້າສູນຢູ່ໃນນີ້. ສຳລັບຄວາມແຮງຮູດຖູ ບາງນ້ອງອາດຈະເຂົ້າໃຈແລ້ວ, ແຕ່ບາງນ້ອງກໍຈະຍັງບໍ່ທັນຮູ້ເທື່ອ. ຖ້ານ້ອງໃດທີ່ໄດ້ເບິ່ງຢູ່ໃນຄລິບທີ່ຢູ່ໃນພາກຄວາມແຮງນີ້ ອາຈານກໍຢາກສອນອີກເທື່ອໜຶ່ງ ແຕ່ຍັງບໍ່ໄດ້ລະອຽດ ພຽງແຕ່ພໍຄ່າວໆ. ເຊິ່ງມື້ນີ້ເຮົາຈະມາເຂົ້າໃຈວ່າ ຄວາມແຮງຮູດຖູນັ້ນເກີດມາຈາກໃສ ແລະ ກໍມີຈັກປະເພດຢູ່ໃນນີ້. ຖ້າສົມມຸດອັນນີ້ເປັນວັດຖຸໜຶ່ງ ໂດຍທີ່ອັນນີ້ເປັນໄລຍະທາງ ຫຼືວ່າໜ້າທາງ, ເມື່ອວັດຖຸນີ້ເຄື່ອນທີ່ໄປໃນນີ້ ໂດຍກະທົບຄວາມແຮງໄດ້ໜຶ່ງ ເຮັດໃຫ້ວັດຖຸນີ້ເຄື່ອນທີ່. ຖ້າໜ້າທາງນີ້ບໍ່ກ້ຽງດີ ກໍຈະເກີດມີຄວາມແຮງຮູດຖູຂຶ້ນມາ. ເບິ່ງຈາກຮູບ ບາງນ້ອງອາດຈະຮູ້ແລ້ວວ່າຄວາມແຮງຮູດຖູມີລວງ ແລະ ທິດແນວໃດ. ແຕ່ບາງນ້ອງອາດຈະບໍ່ຮູ້. ຄວາມແຮງຮູດຖູ ຖ້າວັດຖຸນີ້ເຄື່ອນທີ່ໄປເບື້ອງຂວາມື, ຄວາມແຮງຮູດຖູຈະມີທິດປີ້ນທິດກັບທິດການເຄື່ອນທີ່ຂອງວັດຖຸ ກໍຄືຢູ່ໃນນີ້ຈະປີ້ນທິດ ແລະ ຕິດແປະກັບວັດຖຸ ແລະ ພື້ນທີ່ມັນຖູ. ອັນນີ້ຈຶ່ງເກີດມີຄວາມແຮງຮູດຖູຢູ່ໃນກໍລະນີນີ້ ແລະ ຄວາມແຮງຮູດຖູຂອງເຮົາຈະມີຢູ່ໃນສອງກໍລະນີ. ທີ່ຈິງແລ້ວຄວາມແຮງຮູດຖູກໍຄື F ຢູ່ໃນນີ້, ເຊິ່ງຄວາມແຮງຮູດຖູຂອງເຮົາຈະມີ S ຂອງ Fs ແລະ F ຢູ່ໃນນີ້ກໍຄື Fk. ຢູ່ໃນນີ້ກໍຄືຄວາມແຮງຮູດຖູສະຖິດ. ຄວາມແຮງຮູດຖູສະຖິດເກີດຂຶ້ນເມື່ອວັດຖຸນັ້ນບໍ່ໄດ້ເຄື່ອນທີ່, ເຊິ່ງຕອນທຳອິດທີ່ວັດຖຸບໍ່ໄດ້ເຄື່ອນທີ່ ເຮົາດຶງບໍ່ໄດ້ ຫຼືວ່າເຮົາດຶງແຕ່ວັດຖຸຍັງບໍ່ໄດ້ເຄື່ອນທີ່, ນັ້ນສະແດງວ່າເກີດມີຄວາມແຮງຮູດຖູສະຖິດໂຕໜຶ່ງທີ່ຢູ່ໃນຫັ້ນ ໂດຍທີ່ໃຫຍ່ກວ່າຄວາມແຮງທີ່ເຮົາກະທົບໃສ່ມັນ. ເພາະສະນັ້ນເຮົາຈຶ່ງດຶງວັດຖຸໂຕນັ້ນບໍ່ໄດ້, ເຊິ່ງຈະມີ ເຂົາຈະສັນຍະລັກດ້ວຍຄວາມແຮງຮູດຖູ, ອັນນີ້ກໍຄືຄວາມແຮງຮູດຖູສະຖິດຢູ່ໃນນີ້ ແລະ ຄວາມແຮງ F ນ້ອຍແຕ່ສັນຍະລັກດ້ວຍ K ນີ້ ເຂົາບອກວ່າຄວາມແຮງຮູດຖູເດີນເຄື່ອງ. ຄວາມແຮງຮູດຖູເດີນເຄື່ອງເກີດຂຶ້ນໃນເມື່ອກໍລະນີວັດຖຸນັ້ນກຳລັງເຄື່ອນທີ່ຢູ່ ຫຼື ເຄື່ອນທີ່ຢູ່, ເຊິ່ງຈະເກີດມີຄວາມແຮງຮູດຖູອີກໂຕໜຶ່ງທີ່ຕ້ານກັບທິດການເຄື່ອນທີ່ ກໍຄືຕອນເມື່ອທີ່ເຮົາດຶງວັດຖຸໃດໜຶ່ງທີ່ກຳລັງເຄື່ອນທີ່, ແຕ່ເຮົາຮູ້ສຶກວ່າມັນໜັກກວ່ານ້ຳໜັກທີ່ມັນປົກກະຕິ, ກໍເລີຍ ນັ້ນສະແດງວ່າມີຄວາມແຮງຮູດຖູອີກໂຕໜຶ່ງດຶງເຮົາກັບຄືນຢູ່ໃນນີ້. ແລະ ຢູ່ໃນຄວາມແຮງຮູດຖູເດີນເຄື່ອງນີ້ກໍຈະມີອີກສອງກໍລະນີ ກໍຄືຄວາມແຮງຮູດຖູໂຕນີ້ຈະເປັນຄວາມແຮງຮູດຖູ ເຂົາບອກວ່າຈືດ ແລະ ໂຕທີສອງອີກກໍຄືຄວາມແຮງຮູດຖູກິ້ງ. ຄວາມແຮງຮູດຖູຈືດກໍຄືຄວາມແຮງຮູດຖູເມື່ອເຮົາດຶງວັດຖຸຢູ່ໃນກໍລະນີທີ່ວັດຖຸນັ້ນບໍ່ໄດ້ມີການປິ່ງ ໂດຍທີ່ເຮົາດຶງໄປຕາມເສັ້ນທາງ. ແຕ່ຄວາມແຮງຮູດຖູກິ້ງນີ້ເກີດຈາກຄວາມແຮງຮູດຖູ ເວລາວັດຖຸນັ້ນເກີດມີການເຄື່ອນທີ່ປິ່ນແຕ່ໜ້າທາງບໍ່ກ້ຽງດີ ກໍຈະເກີດມີຄວາມແຮງຮູດຖູ ກໍຄືກັບກອງລົດບໍ ເວລານັ້ນກໍຈະເກີດມີຄວາມແຮງຮູດຖູກິ້ງ ແລະ ຖ້າດຶງໂດຍທົ່ວໄປ ຫຼື ທ່ອນໄມ້ ຫຼື ວັດຖຸໃດໜຶ່ງ ກໍຈະເປັນຄວາມແຮງຮູດຖູຈືດ. ຫວັງວ່າທຸກຄົນຄົງຈະເຂົ້າໃຈຄວາມແຮງຮູດຖູ ຈະມີສູດກໍຄື F ໂຕນີ້ຈະເທົ່າກັບສຳປະສິດ ໂຕນີ້ກໍຄືສຳປະສິດຮູດຖູ ສຳປະສິດຮູດຖູຄູນໃຫ້ຄວາມແຮງປະຕິກິລິຍາຢູ່ໃນນີ້. ບາງນ້ອງອາດຈະບໍ່ເຂົ້າໃຈຄວາມແຮງປະຕິກິລິຍາອີກແລ້ວ. ຄວາມແຮງປະຕິກິລິຍາກໍຈະເກີດຄ້າຍໆຄືກັນກັບຄວາມແຮງຮູດຖູ, ແຕ່ຄວາມແຮງປະຕິກິລິຍາຈະມີທິດຕັ້ງສາກກັບໜ້າທາງທີ່ມັນຖູສະເໝີ. ແຕ່ສຳລັບຄວາມແຮງຮູດຖູ ມັນຈະມີທິດຕິດກັບພື້ນທີ່ມັນຖູ. ຫວັງວ່າທຸກຄົນຄົງຈະເຂົ້າໃຈຄວາມແຮງຮູດຖູຢູ່ໃນນີ້ວ່າເປັນແບບໃດ. ຢ່າລືມ ຄວາມແຮງຮູດຖູມີທິດປິ່ນກັບທິດການເຄື່ອນທີ່ຢູ່ສະເໝີຢູ່ໃນນີ້. ແລ້ວມາຕໍ່ຢູ່ໃນຂໍ້ທີສອງ, ຢູ່ໃນຂໍ້ທີສອງນີ້ກໍແມ່ນຄວາມແຮງເຄົ້າສູນ. ບາງນ້ອງອາດຈະເຂົ້າໃຈແລ້ວ, ແຕ່ຍັງບາງນ້ອງຍັງບໍ່ຮູ້ເທື່ອວ່າຄວາມແຮງເຄົ້າສູນແມ່ນແນວໃດ. ອັນນີ້ຈະເປັນການເຄື່ອນທີ່ໝູນ. ຄວາມແຮງເຄົ້າສູນກໍຄືຄວາມແຮງທີ່ເຮັດໃຫ້ວັດຖຸນັ້ນເກີດມີການເຄື່ອນທີ່ໝູນຢູ່ຕະຫຼອດເວລາຢູ່ໃນນີ້. ເຊິ່ງຄວາມແຮງເຄົ້າສູນກໍຈະມີເປັນຢູ່ໃນ F ນີ້, ແຕ່ເຂົາຈະສັນຍະລັກດ້ວຍ F ແລ້ວໝາຍດ້ວຍຫ້ອຍ C ຢູ່ໃນນີ້. ຄວາມແຮງເຄົ້າສູນຈະມີທິດຊີ້ເຂົ້າຫາຈຸດໃຈກາງຢູ່ຕະຫຼອດເວລາຢູ່ໃນນີ້. ຖ້າເວລາວັດຖຸເຄື່ອນທີ່ມາຮອດຈຸດນີ້, ຄວາມແຮງເຄົ້າສູນກໍຈະຊີ້ເຂົ້າຫາຈຸດໃຈກາງ. ສົມມຸດມາຮອດຈຸດນີ້, ຄວາມແຮງເຄົ້າສູນຂອງເຮົາກໍຈະຊີ້ເຂົ້າຫາຈຸດໃຈກາງຢູ່ຕະຫຼອດເວລາ. ເຊິ່ງຢູ່ໃນນີ້ເຮົາຈຶ່ງສາມາດສະຫຼຸບໄດ້ວ່າ ຄວາມແຮງເຄົ້າສູນແມ່ນຄວາມແຮງທີ່ເຮັດໜ້າທີ່ດຶງວັດຖຸນັ້ນເຂົ້າຫາຈຸດໃຈກາງ. ຄວາມແຮງເຄົ້າສູນຂອງເຮົາກໍຈະເທົ່າກັບມວນສານຄູນອັດຕາເລັ່ງ ແຕ່ອັດຕາເລັ່ງຕົວນີ້ກໍຈະເປັນອັດຕາເລັ່ງເຂົ້າສູນຄືກັນຢູ່ໃນກໍລະນີນີ້. ເຊິ່ງອັດຕາເລັ່ງເຂົ້າສູນຂອງເຮົາ ເຮົາຈະຮູ້ດີແລ້ວວ່າອັດຕາເລັ່ງຈະເທົ່າກັບຄວາມໄວກຳລັງສອງສ່ວນໃຫ້ລັດສະໝີຢູ່ໃນນີ້. ຄວາມແຮງເຂົ້າສູນຂອງເຮົາຈະເທົ່າກັບມວນສານຄູນໃຫ້ຄວາມໄວກຳລັງສອງສ່ວນໃຫ້ R ຢູ່ໃນກໍລະນີນີ້. ແລະ ຢູ່ໃນຄວາມໄວຊື່ນີ້ກໍຈະມີເທົ່າຢູ່ໃນຫຼາຍໆກໍລະນີ. ຖ້າຢູ່ໃນກໍລະນີການເຄື່ອນທີ່ໂມ ເຮົາກໍຈະມີຄວາມໄວຕົວນີ້ ຄວາມໄວຊື່ຈະເທົ່າກັບຄວາມໄວມຸມຄູນໃຫ້ລັດສະໝີຢູ່ໃນນີ້ກໍໄດ້ ຫຼືວ່າຈະເທົ່າຢູ່ໃນກໍລະນີອື່ນກໍຕາມ, ເຊິ່ງພວກເຮົາຈະໄປສຶກສາຢູ່ໃນຫຼາຍໆກໍລະນີອີກ. ສຳລັບຄວາມແຮງເຂົ້າສູນກໍຈະມີພຽງແຕ່ເທົ່ານີ້. ຕໍ່ໄປເຮົາໄປເຂົ້າໃຈເຖິງຄວາມໄວອະວະກາດ, ເຊິ່ງຄວາມໄວອະວະກາດກໍໄດ້ມາຈາກຢູ່ໃນນີ້ ກໍຄື ຖ້າຢູ່ໃນອະວະກາດ ເຮົາກໍຈະມີຄວາມແຮງເຂົ້າສູນຕົວນີ້ຈະເທົ່າກັບຄວາມແຮງຢູ່ເທິງໜ້າໂລກ ຫຼືຄວາມແຮງດຶງດູດຂອງໜ່ວຍໂລກ. ເຊິ່ງຢູ່ໃນນີ້ເຮົາກໍຈະມີຄວາມແຮງເຂົ້າສູນກໍຄື m v ກຳລັງສອງສ່ວນໃຫ້ r ຕົວນີ້. ແຕ່ຖ້າຢູ່ສູງລະດັບໃດໜຶ່ງ ເຮົາກໍຈະມີຕົວນີ້ບວກ h ຢູ່ໃນນີ້ ເທົ່າກັບຕົວນີ້ກໍຄື g m ຄູນໃຫ້ m ໃຫຍ່ສ່ວນໃຫ້ r ບວກໃຫ້ h ຕົວນີ້ ທັງໝົດກຳລັງສອງຢູ່ໃນນີ້. m ຕົວນີ້ ແລະ m ຕົວນີ້ຈະຕັດກັນ, r ບວກ h ຢູ່ໃນນີ້ມີໜຶ່ງໂຕ ແລະ r ບວກ h ຢູ່ໃນນີ້ກໍຄືມີສອງໂຕ ຈະຕັດກັນ, ສະແດງວ່າເຮົາຈະໄດ້ v ກຳລັງສອງນີ້ເທົ່າກັບ g ຄູນໃຫ້ m ສ່ວນໃຫ້ r ບວກໃຫ້ h ຢູ່ໃນກໍລະນີນີ້. ຖ້າຖອນເອົາຢູ່ໃນນີ້ v ກໍຈະເທົ່າກັບຮາກຂັ້ນສອງຂອງ g m ສ່ວນໃຫ້ r ບວກໃຫ້ h ຢູ່ໃນນີ້ ຫຼື v ຂອງເຮົາກໍຈະເທົ່າກັບຮາກຂັ້ນສອງຂອງ g m ສ່ວນໃຫ້ r ຢູ່ໃນກໍລະນີດຽວນີ້ກໍໄດ້ ເພາະຕົວນີ້ລວງສູງບວກ h ຖ້າທຽບໃສ່ໃດ ຕົວນີ້ໃສ່ເປັນໄລຍະຫ່າງໃດໜຶ່ງກໍໄດ້ຢູ່ໃນນີ້. ຖ້າອາຈານຕ້ອງການປ່ຽນກໍລະນີນີ້ໃຫ້ໄປຢູ່ໃນຮູບຮ່າງໂຕອື່ນ ອາຈານກໍສາມາດປ່ຽນໄດ້ວ່າ ຄູນ r ເຂົ້າທາງສອງ ກໍຈະໄດ້ວ່າຕົວນີ້ r r ເວລາຂັດກັນກໍຈະໄດ້ ສະແດງວ່າຕົວນີ້ຈະໄດ້ວ່າ v ຕົວນີ້ຈະເທົ່າກັບຮາກຂັ້ນສອງຂອງ g m ຄູນໃຫ້ r ສ່ວນໃຫ້ r ກຳລັງສອງຢູ່ໃນນີ້ ເຊິ່ງເຮົາມີ g ຕົວນີ້ເທົ່າກັບ g m ສ່ວນໃຫ້ r ກຳລັງສອງ. ເພາະສະນັ້ນແທນຄ່າ g ຕົວນີ້ໃສ່ໃນນີ້ ເຮົາຈະໄດ້ວ່າຕົວນີ້ຈະແທນຄ່າດ້ວຍເປັນ g ເຮົາຈະໄດ້ v ຕົວນີ້ເທົ່າກັບ g ແລ້ວກໍ r ຢູ່ໃນນີ້. ເຊິ່ງຄວາມໄວຂອງເຮົາກໍຈະຂຽນໄດ້ອີກກໍລະນີຢູ່ໃນຮູບແບບນີ້ຄືກັນ. ສຳລັບສູດຢູ່ໃນບົດທີ 9 ຫຼືວ່າຕົວທີ່ສຳຄັນຢູ່ໃນບົດທີ 9 ນີ້ກໍມີພຽງແຕ່ເທົ່ານີ້. ທີ່ຈິງແລ້ວຄວນຈະເອົາຫຼັກກວ່ານີ້ອີກ, ແຕ່ຢ້ານບາງນ້ອງອາດຈະບໍ່ເຂົ້າໃຈ. ຖ້ານ້ອງໃດຈື່ໄດ້ເທົ່ານີ້ກໍຖືວ່າໃຊ້ໄດ້ແລ້ວ, ພຽງແຕ່ຈື່ສູດຕົວນີ້ ຫຼືວ່າໂຕຢູ່ໃນນີ້ກໍໄດ້ແລ້ວສຳລັບຄວາມໄວອະວະກາດຢູ່ໃນບົດນີ້.